ສະບາຍດີໄຂ່ປ້ອມ ນີ້ກໍຊວນຊຸມມາເຮັດແກງໜໍ່ຂົມແຈບໆເນາະ ແລ້ວກໍງ່າຍນຳ. ຂັ້ນຕອນແລກກັນກໍຊິມາໂຊຄວາມຫຼໍ່ກ່ອນ ໂອ້ ບໍ່ແມ່ນ ມາປຸງເກືອແປ້ງນົວຊະກ່ອນເນາະ. ແກງໜໍ່ຂົມນີ້ກໍບໍ່ຢາກບໍ່ເຢັນເດີ ເຊີເກືອແປ້ງນົວ ແລ້ວກໍເອົາໜໍ່ເຊີ. ມັນຈະບໍ່ຄືໜໍ່ແນວອື່ນເນາະ ຄືຕົ້ມຜັກນີ້ເນາະ ຕົ້ມໜໍ່ຂົມເນາະ ຕົ້ມຫ້ວຍໜຶ່ງກໍສຸກແລ້ວຫຼາຍດອກ. ມາເຮົາກໍຊິມາຕຳມະເອືອ ຕຳຜັກກຽມເຊີ ກັນກໍຮຽງຫາເຮັດເປັນເທື່ອທຳອິດເນາະ ແຕ່ລະເທື່ອກໍເຮີອາຍເຮີເອມ ແກງກັບລາວຄຳນີ້ເຮົາຫາເຮັດເອງ. ຫຼັງຈາກທີ່ວ່າກັນຕຳແລ້ວ ເຮົາກໍເອົາມາຖອກເຊີໝໍ້ນີ້ ແລ້ວກໍຄົນໂຄເລໂຄເຕ ຖ້າມັນຟົດ ຟົດໜ້ອຍໜຶ່ງກໍສຸກແລ້ວເນາະ ໜໍ່ຂົມເນາະ. ແລ້ວເຮົາກໍໄປລັກເອົາຜັກເໝັນກັບຜັກຮາກເຂົ້າມາໜ້ອຍອິດໜຶ່ງ ເພາະວ່າມັນບໍ່ປົ່ງຍາມນີ້. ເຮົາກໍຈະເອົາຜັກກາດກຳເຊີໄປກ່ອນ ແລ້ວກໍເອົາຜັກເໝັນຕາມລົງໄປເນາະ. ແລ້ວກໍຄົນໂຄເລໂຄເລໜ້ອຍໜຶ່ງກໍສຸກ ແລ້ວກໍມາຕັກເຊີຖ້ວຍ. ໂຕນີ້ດອກຄວາມງ່າຍ ແກງໜໍ່ຂົມຮ້ອນໆ ຈ້ຳກັບແຈ່ວປາແດກ ໂອ້ ຖືວ່າສຸດຍອດ. ມື້ນີ້ນີ້ ໂອ້ ຄວາມວ່າແຈບວ່າຄັກສຸດໂຕນີ້ແຫຼະ. ຫົວງຳຫົວຊຳເນື້ອ ເຂົ້າກິ້ວໆ ເທື່ອນີ້ໄປກິນແກງໜໍ່ຮ້ອນໆ ໂອ້ ສຸດຍອດ. ຖ້າເພິ່ນມັກຄລິບຢ່ອງນີ້ກໍຢ່າລືມຝາກກົດໄລກົດຕິດຕາມແດ່ເນາະ. ໂອ້ ມາກິນເຂົ້ານຳດຽວເດີພີ່ນ້ອງເດີ. ໂອ້ ມື້ນີ້ຖືວ່າສຸດຍອດແຮງ ໄດ້ກິນແກງໜໍ່ຂົມ. ບັນຍາກາດກໍຖືວ່າໜາວໆ ໜ້ອຍນີ້ ຖືວ່າສຸດຍອດແທ້ ກິນເຂົ້າ.